ສະບາຍດີພີ່ນ້ອງ ມື້ນີ້ມາດອງມູນເດີໄນ ດອງຫຼານໆ ພີ່ນ້ອງ ຈະເກັບພາບໄປຝາກໄປຕ້ອນພີ່ນ້ອງເດີ. ອັນນີ້ເລີ່ມເຂົ້າປະຕູໜ້າເວທີພີ່ນ້ອງ ເລີ່ມເຂົ້າປະຕູໜ້າເວທີກໍຈະມີຮູບເຈົ້າບ່າວເຈົ້າສາວປະມານນີ້ເນາະ ຮູບເຈົ້າບ່າວເຈົ້າສາວ ຈະມີຫຼາຍຊຸດຫຼາຍສີສັນພີ່ນ້ອງ. ການປະດັບເອຍອງກໍຈະປະມານນີ້ ແບບກັນເອງກັນເອງເດ້ດອງນີ້ ແບບກັນເອງພີ່ນ້ອງ. ເຈົ້າບ່າວຢູ່ໃສເນາະ ເຈົ້າບ່າວນີ້ເນາະ. ມື້ນີ້ວັນທີ 29 ເນາະ ເດືອນມົກກະລາຄົມ ເປັນວັນທີ່ດີພີ່ນ້ອງ ກ້າວໜ້າກ້າວໃກ້ ກ້າວໄປສູ່ຈຸດໝາຍ. ພີ່ນ້ອງ ພີ່ນ້ອງເຈົ້າບ່າວເຈົ້າສາວເມື່ອຍແຮງເດ້ນີ້ ໄດ້ນັ່ງພັກຜ່ອນວ່າຊັ້ນ ໄດ້ນັ່ງພັກຜ່ອນ. ປ້າ ບັນດາຫຼານໆນະ ໄດ້ນັ່ງພັກຜ່ອນ ເພາະວ່າຊ່ວງນີ້ແມ່ນແຂກຍັງບໍ່ເຂົ້າມາເທື່ອ ບັນດາຫຼານກໍເລີຍນັ່ງພັກຜ່ອນກ່ອນ. ແບບກັນເອງພີ່ນ້ອງ ແບບກັນເອງ. ມັນຈະມີເປັນຊ່ວງເນາະ ບາງຊ່ວງແຂກມາເພິ່ນກໍຕ້ອງໄດ້ລຸກຮັບແຂກພີ່ນ້ອງ ແຕ່ວ່າໄລຍະແຂກບໍ່ມາກະບໍ່ວ່າເຈົ້າບ່າວເຈົ້າສາວ ແລ້ວກະເຈົ້າພາບກໍໄດ້ນັ່ງພັກຜ່ອນພີ່ນ້ອງ ຊິຢືນຢູ່ຕະຫຼອດກໍປວດຂາເລີຍເນາະ ເຈົ້າ. ອັນນີ້ເຈົ້າພາບເນາະ ເຈົ້າພາບ ເຈົ້າພາບ. ບັດວ່າເອົາກ້ອງໃຫ້ເຈົ້າຊາຍແລ້ວບັດວ່າ ບັນດາເຈົ້າພາບກໍເມື່ອຍເດ້ນີ້ ໄດ້ນັ່ງພັກຜ່ອນວ່າຊັ້ນ ເຈົ້າພາບ. ແຂກກໍຈະປະມານນີ້ພີ່ນ້ອງ ເພາະວ່າເຮົາມາແຕ່ຫົວຄ່ຳ ເຮົາມາແຕ່ເວັນ ເຮົາມາແຕ່ເວັນກໍເລີຍແຂກກໍບໍ່ທັນໄດ້ມາຫຼາຍ. ເຈົ້າບ່າວເຈົ້າສາວກໍໄດ້ໂອກາດນັ່ງພັກຜ່ອນພີ່ນ້ອງ. ສວຍງາມເດ້ພີ່ນ້ອງ. ອັນນີ້ກໍເຈົ້າພາບເດ້ນີ້ພີ່ນ້ອງເດີ ເຈົ້າພາບ ເຈົ້າພາບ ເຈົ້າ. ບັນດາລູກໆ ອັນນີ້ບັນດາລູກໆ ອຸດົມສົມບູນລູກຂ້ອຍ ອຸດົມສົມບູນ. ໂອ້ ບັນດາຫຼານໆນີ້ກໍຖືກໃຈແຮງ ເພາະວ່າຊ່ວງໄລຍະແຂກຍັງບໍ່ມາຫຼາຍ ໄລຍະແຂກຍັງບໍ່ມາຫຼາຍ ເພິ່ນກໍມ່ວນໄດ໋ພີ່ນ້ອງ ເພິ່ນກໍມ່ວນ. ເວທີກໍຈະປະມານນີ້ ເວທີກໍຈະປະມານນີ້ ຢູ່ອັນນ່າ ຮ້ານອາຫານມູນເດີໄນພີ່ນ້ອງ ແຄມຂອງເດີ ໃຫຍ່ ກວ້າງໃຫຍ່ ສວຍງາມ ໂອ້ ໂຖງດີພີ່ນ້ອງ ກວ້າງເດ້ນີ້ ຮັບແຂກໄດ້ຫຼາຍຮ້ອຍພີ່ນ້ອງ ຮັບແຂກໄດ້ຫຼາຍຮ້ອຍ. ແຂກເລີ່ມທະຍອຍມາເດີພີ່ນ້ອງ ແຂກກໍເລີ່ມທະຍອຍມາເດີ. ປະມານນີ້ພີ່ນ້ອງ ກວ້າງໃຫຍ່ເດ້ ກວ້າງໃຫຍ່ແບບຄອບຄົວ ບໍ່ຫຼູຫຼາ ຈະບໍ່ຫຼູຫຼາຫຼາຍ ປະມານນີ້ ນັ້ນແຫຼະ. ແຕ່ວ່າພື້ນທີ່ກວ້າງຂວາງເນາະ ພື້ນທີ່ກວ້າງຂວາງດີ. ຕອນນີ້ກະຍັງບໍ່ເດິກປານໃດເນາະ ເກ ບໍ່ໄດ້ເລີ່ມເປີດເດ້ ເພາະວ່າເຮົາກໍມາອາວເວັ້ນໜ້ອຍໜຶ່ງ ເພື່ອຖະໜົນຫົນທາງມັນຍາກພີ່ນ້ອງ ມັນຍາກ ທາງແຄມຂອງມັນລົດຕິດ ແຄມຂອງ.